ສະບາຍດີ ສະບາຍດີໄວ້ລູກ ສະບາຍດີ ໂກລາລີເຮັດຫຍັງລູກ? ໂອ້ຍ ສະບາຍດີເດີ ມື້ນີ້ວັນອັງຄານ ບໍ່ໄດ້ອອກໄປໃສ ເພາະວ່າອາກາດມັນເຢັນເນາະ ລົມແຮງ ກໍເລີຍຢູ່ບ້ານ. ຕອນນີ້ກໍເປັນຕອນບ່າຍ ລູກສາວກໍບໍ່ຍອມນອນເນາະ ລຸກມາກໍເລີຍຫຼິ້ນກະ ເອ. ກຳລັງຮຽນເວົ້າເນາະ ພໍດີຊິເຂົ້າ 2 ປີແລ້ວເດືອນນີ້ນະ ໃຫຍ່ແລ້ວ ແປັບດຽວເນາະ ລ້ຽງລູກກໍໄດ້ ຢູ່ໆໄປກໍ 2 ປີແລ້ວເນາະ. ເບິ່ງເຄື່ອງຫຼິ້ນເພິ່ນ ຫຼິ້ນຫຍັງນະ? ໃຫ້ມາເບິ່ງນຳແດ່. ໂອ້ ໂອ້ ຮະ? ເວົ້າຫຍັງເນາະ ພາສາເພິ່ນບໍ່ເຂົ້າໃຈ. ນີ້ແມ່ນເຄື່ອງຮຽນໜັງສືເພິ່ນເນາະ ເປັນລູກຫຼິ້ນນັບເລກ. ເພິ່ນກະຮູ້ຈັກຕົວອັກສອນ ບໍ່ແມ່ນ ຮູ້ຈັກຕົວເລກແລ້ວຈື່ແລ້ວເນາະ ວ່າຕົວໃດເປັນຕົວໃດ. ເລກ 2 ບໍ່ແມ່ນແບບຈື່ນົກແກ້ວໃດ໋ ແປວ່າຊີ້ໃສ່ຕົວເລກແລ້ວກໍຮູ້ເລີຍວ່າເປັນເລກ 1 2 ຫຼື 3 ຫັ້ນນະ. ໃສ່ໄປນັ່ງເບິ່ງດູເຮັດ ເພິ່ນຢາກເບິ່ງບໍ່? ໂອ້ຍ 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 ເຮີ້ຍ ສະບາຍດີ ສະບາຍດີ. ເອີ ກໍລີລາຊິນັ່ງເຮັດ ໜຶ່ງ ສອງ ສາມ ແລ້ວຕື່ມໄວ້ລູກ ມາຕື່ມໃສ່ ຕື່ມໃຫ້ມາເບິ່ງແດ່. ໂອ້ຍ ເອີ ນີ້ໃສ່ ໂອ້ຍ ເອີ ໂອ້ຍ. ຂອງຫຼິ້ນຢູ່ນີ້ກໍພໍຊື້ເນາະ. ຂອງຫຼິ້ນຢູ່ນີ້ກໍບໍ່ແພງປານໃດ ກໍພໍຊື້ໄດ້ ແລ້ວກໍ enough ເອົາໃສ່ລູກ ໃສ່ຢູ່ໃສ່ເນາະ. ຊື້ມາແລ້ວລາວກໍຫຼິ້ນຫັ້ນນະ ກໍບໍ່ເສຍເງິນລ້າ ສົມຄວາມຕັ້ງໃຈທີ່ວ່າຢາກໄດ້ເນາະ ແລ້ວກໍຫຼິ້ນ ແລ້ວກໍໃຊ້ ນຳໃຊ້ເຂົ້າຕົວຈິງຂອງລາວຫັ້ນແຫຼະ ຕາມພາສາເດັກນ້ອຍ. ຍັງບໍ່ທັນເອົາໄປເຂົ້າໂຮງຮຽນເທື່ອເນາະ ອາດຈະແມ່ນປີໜ້າພຸ້ນ ເພາະວ່າໂຮງຮຽນຍັງບໍ່ທັນຮັບເນາະ ອາຍຸ 2 ປີ ເພິ່ນຮັບແມ່ນອາຍຸ 3 ປີ ແມ່ນເລີ່ມເຂົ້າອະນຸບານ. ໂດຍ ເສັດ ເລກຫຍັງ? ເລກ 7. ໃຊ້ພາສາລາວລົມນຳເພິ່ນ ໃຫ້ເພິ່ນເຂົ້າໃຈເນາະ ແຕ່ວ່າເລື່ອງຝຣັ່ງນີ້ເພິ່ນກໍຊິໄດ້ໃນໂຕເພິ່ນແລ້ວ. ບາງເທື່ອເພິ່ນກະຮຽນນຳເພງ ນຳຊ່ອງຢູທູບຫັ້ນນະ ເພິ່ນກະຊິໄດ້ພາສາອັງກິດເພີ່ມມາໜ້ອຍໜຶ່ງ ກະຖືວ່າເປັນອັນແຖມເນາະ. ຢູ່ໃສ six ຢູ່ໃສ six six. ສ່ວນແມ່ນີ້ຝຣັ່ງກໍບໍ່ເກັ່ງປານໃດດອກເນາະ ອາໄສຊິໄດ້ຮຽນນຳລູກແລ້ວນະ ຕອນໃນພາຍພາກໜ້ານີ້ ເອົາລູກນ້ອຍແລ້ວກໍບໍ່ໄດ້ມີເວລາຮຽນໜັງສືເລີຍ. ຄືແບບນີ້ແຫຼະເນາະ ລາວບໍ່ນອນເວັນ ແລ້ວເຮົາກໍຕ້ອງໄດ້ນັ່ງຫຼິ້ນນຳລາວ. ໂດຍ ກຳລັງແອບເວົ້າ ຍ່າງເກັ່ງ ເກັ່ງຫຼາຍແລ້ວ. ຍ່າງເກັ່ງນີ້ໝາຍເຖິງວ່າ ແບບລາວຍ່າງຊ້ານະ ລາວເລີ່ມຍ່າງຕອນປີປາຍເນາະ ປີ 3 ເດືອນ 4 ເດືອນ. ຕອນນີ້ກໍເຂົ້າປະມານ 8-9 ເດືອນແລ້ວເນາະ ກໍຍ່າງຊື່ຍ່າງອັນນັ້ນແດ່ແລ້ວ ແບບວ່າໄປຊື່ໆ ແບບບໍ່ໄປທົ່ວທີບຫັ້ນນະ. ເຄື່ອງຫຼິ້ນເດັກນ້ອຍກໍບໍ່ມີຫຍັງພິເສດມາກມາຍເນາະ ແບບວ່າລາວກໍມັກເບິ່ງຮູບຈັ່ງຊີ້ ຄືເຮົາໄປກິນອາຫານ ເຂົາເຈົ້າກໍມີແບບເຄື່ອງແຖມມາໃຫ້ເດັກນ້ອຍເບິ່ງ ຮຽນເປັນຄຳສັບບໍ່ຈັ່ງຊີ້ນະ ແຕ່ວ່າລາວຍັງອ່ານບໍ່ເປັນດອກ ລາວກໍເບິ່ງຮູບໄປ ເພິ່ນມັກເບິ່ງຮູບນະ. ຫຼືວ່າແບບຮຽນລະບາຍສີຫຼິ້ນຈັ່ງຊີ້ ກະຂີດໆຂຽນໆໄປຕາມພາສາເດັກນ້ອຍແຫຼະເນາະ. ຮະ ເຕັມຮູບມາລູກ ໃຫ້ເພິ່ນໄດ້ແບບຮຽນໃຊ້ມື ຄ່ອງມືນະ. ໂດຍ ໜຶ່ງ ເດີ ທົ່ວ ເອົາ ແຕ້ມໄວ້ ຜົນງານ ທັງພໍ່ທັງແມ່ຊ່ອຍແຕ້ມຫຼິ້ນນຳກໍມີ ເພິ່ນຂີດເອງກໍມີ. ກະຕາມໃຈເນາະ ເພື່ອບໍ່ໃຫ້ລາວຂີດຫຼິ້ນທົ່ວທີບ ເຮົາກໍເລີຍຕ້ອງຫາປຶ້ມແບບນີ້ໃຫ້ລາວເຮັດ. ລາວກໍບໍ່ໄປເອົາຊໍສີໄປທາໃສ່ຝາເຮືອນຫັ້ນນະ ກໍໃຫ້ລາວຂີດໃສ່ປຶ້ມອັນນີ້ ກໍດີກວ່າ. ແລ້ວກໍລາວກໍຮູ້ຈັກນະວ່າບໍ່ໄປຂີດໂລເລເນາະ ແຕ່ຮູ້ວ່າມັນມີໂຕສັດງາມໆໃນປຶ້ມແບບນີ້ ລາວກໍຢາກທາຫຼິ້ນ ຫາສີນັ້ນສີນີ້ມາທາ. ສຳລັບປຶ້ມອ່ານເພິ່ນກໍຊິປະມານນີ້ເນາະ ມີປຶ້ມລາວແດ່ ປຶ້ມຝຣັ່ງແດ່. ນີ້ ຂ້ອຍຊື້ໂຕອັນຄຳສັບເປັນພາສາລາວໃຫ້ເພິ່ນໄດ້ຮຽນອ່ານ ອ່ານແບບອ່ານອອກສຽງເຫັນຮູບຫັ້ນນະ ໂຕໝາ ໂຕໜູ ຈັ່ງຊີ້ນະ ເພິ່ນກໍຮູ້ຈັກເດ້. ກໍພໍໄດ້ມີແນວຝຶກໃຫ້ລູກໄດ້ຮຽນພາສາລາວນຳຫັ້ນນະ ໂຕອັກສອນລາວຈັ່ງຊີ້ ພະຍັນຊະນະ. ນະ ຫຼິ້ນຜູ້ດຽວເນາະ ບໍ່ມີໝູ່. ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຖ່າຍບັນຍາກາດຢູ່ໃນເຮືອນໃຫ້ເບິ່ງ. ຂອບໃຈທຸກຄົນທີ່ເຂົ້າມາຮັບເບິ່ງຮັບຊົມເດີ ເປັນກຳລັງໃຈໃຫ້ຊ່ອງເຮົາແດ່ເນາະ. ບໍ່ໄດ້ມີຫຍັງຖ່າຍຫຼາຍ ກະສ່ຳນີ້ແຫຼະ ເທື່ອລະນິດ ເທື່ອລະເລັກເທື່ອລະນ້ອຍ ອາທິດໜຶ່ງກໍຊິແມ່ນເທື່ອລະຄລິບນີ້ແຫຼະ. ບໍ່ໄດ້ໄປເລາະໃສ ລູກນ້ອຍ ອາກາດເຢັນ. ບາຍບາຍເດີລູກ ບາຍບາຍ ບາຍບາຍເດີ. ໂອ້ ວ້າວ ຂອບໃຈເດີເນາະ ຂອບໃຈທີ່ມາເບິ່ງມາຊົມເດີ. ບາຍບາຍ.